ສາວລາວທີ່ມາທຳງານຢູ່ທີ່ປະເທດໄທເນາະ, ຊີວິດໃນເມືອງໃຫຍ່ກໍຊິປະມານນີ້ແຫຼະພີ່ນ້ອງ, ໜຶ່ງວັນຂອງການທຳງານ. ມາເບິ່ງນຳກັນພີ່ນ້ອງ ແຕ່ລະມື້. ມື້ນີ້ກໍເລີ່ມຕົ້ນໂດຍການຈຽວແຄບໝູກ່ອນພີ່ນ້ອງ, ກ່ອນຊິເປີດຮ້ານກໍຕຽມຈຽວແຄບໝູເນາະ, ເພາະວ່າຮ້ານເຮົາເຮັດເອງແທບທຸກຢ່າງເລີຍພີ່ນ້ອງ, ວ່າຊິເປັນພິກ ເປັນຖົ່ວລິສົງ ເປັນແຄບໝູ ຈັ່ງຊີ້ກໍຊິຈຽວເອງເນາະ, ຈຽວໄດ້ກໍປະມານນີ້ນີ້ເນາະ. ດຽວເຮົາກໍໄປທອດອີກຄັ້ງໜຶ່ງ, ພໍທອດແລ້ວມັນກໍຊິເປັນແບບນີ້ພີ່ນ້ອງນີ້, ກອບໆແບບຊີ້ເລີຍເນາະ, ກິນກັບກ໋ວຍຕຽວແບບຊີ້ນະ, ຫອມໆ ກອບໆ ພີ່ນ້ອງ. ສະບາຍດີ ສະຫວັດດີຄັບຜົມ. ມື້ນີ້ເຮົາກະຊິພາມາເບິ່ງຂອງການທຳງານຂອງແຮງງານລາວທີ່ມາທຳງານຢູ່ທີ່ປະເທດໄທ. ໜຶ່ງວັນຂອງເຮົາກະຊິປະມານນີ້ແຫຼະພີ່ນ້ອງເນາະ. ຄືມື້ນີ້ກະກຳລັງຊິເປີດຮ້ານເນາະ, ແຕ່ວ່າຍັງບໍ່ທັນເປີດໄດ້. ອັນດັບແລກເຮົາກະຊິມາຈຽວແຄບໝູກ່ອນພີ່ນ້ອງ, ພໍດີມື້ວານນີ້ຂາຍຄ່ອນຂ້າງທີ່ຈະດີ ແລ້ວກະແຄບໝູເບິດເນາະ, ກໍເລີຍສັ່ງແຄບໝູມາຈຽວເອງເນາະ. ເພາະວ່າຮ້ານເຮົາສ່ວນຫຼາຍວັດຖຸດິບໃນຮ້ານນີ້ສ່ວນຫຼາຍຊິເຮັດເອງແທບທຸກຢ່າງພີ່ນ້ອງ, ບໍ່ວ່າຊິເປັນພິກປົ່ນ ຖົ່ວລິສົງ ແຄບໝູ ກາກໝູ ອີ່ຫຍັງແບບຊີ້ ສ່ວນຫຼາຍກໍຊິເຮັດເອງແບບຊີ້ນະພີ່ນ້ອງ. ມື້ນີ້ເຮົາກໍເລີຍຈັດໄປພີ່ນ້ອງ ໝໍ້ໜຶ່ງເນາະ. ຈຽວແຄບໝູນີ້ກໍໃຊ້ເວລານານຢູ່ເດ້ພີ່ນ້ອງເນາະ, ໃຊ້ເວລາເກືອບເປັນຊົ່ວໂມງອະເນາະ ເພື່ອຊິແລ້ວຊີ້ນະ. ອັນນີ້ຄືແບບວ່າຈຽວພໍປະມານໄດ໋ ພໍແບບໄລ່ນ້ຳມັນອອກໃຫ້ເບິດແບບຊີ້ນະ, ບໍ່ໄດ້ແບບວ່າຈຽວຈົນແບບວ່າມັນກອບມັນຟູຊີ້ນະ, ເພາະວ່າເຮົາຊິໄດ້ແບບໄປທອດອີກຄັ້ງໜຶ່ງພຸ້ນນະ, ກະຖືວ່າເປັນຄັ້ງສຸດທ້າຍແບບຊີ້ນະ, ກະເສັດສິ້ນ ກະຂາຍໄດ້ແບບຊີ້ນະພີ່ນ້ອງ, ມັນກະຊິໄດ້ກອບໆແບບຊີ້ເນາະ. ຊີວິດໃນເມືອງໃຫຍ່ກະຊິປະມານນີ້ແຫຼະພີ່ນ້ອງ, ຊີວິດແຕ່ລະມື້ເນາະ, ເຮົາມາທຳງານ ເຮົາກະ ໜ້າງານກະແຕ່ລະມື້ກະແລ້ວແຕ່ມື້, ບາງມື້ກະອາດຈະເຈີແບບໝູຕຸນ ໝູຫຍັງແບບຊີ້ເນາະ, ຈຽວກາກໝູ ໂນ່ນນີ້ນັ້ນ ກະວ່າກັນໄປເນາະ, ແລ້ວແຕ່ວ່າມື້ໃດເຮົາຂາຍແບບວ່າດີ ເຮົາກະຊິແບບຕຽມງານແບບວ່າຫຼາຍແດ່ແບບຊີ້ເນາະ. ຄືມື້ນີ້ກະຮູ້ສຶກວ່າຕຽມງານຫຼາຍແດ່ ເພາະວ່າມີຕະຫຼາດເຂົ້າມາພ້ອມພີ່ນ້ອງເນາະ. ແຕ່ວ່າກ່ອນຊິເປີດຮ້ານເຮົາກະຊິຈຽວແຄບໝູ ເພາະວ່າແຄບໝູເບິດມື້ວານນີ້ພີ່ນ້ອງ, ຂາຍດີເນາະ. ແຄບໝູກະລູກຄ້າກະຄ່ອນຂ້າງທີ່ຈະສັ່ງບ່ອຍເດ້ພີ່ນ້ອງ, ເພາະວ່າເຮົາແບບວ່າເຮັດເອງແບບວ່າແທບທຸກແບບວ່າຂັ້ນຕອນແບບຊີ້ນະພີ່ນ້ອງ. ໃນຮ້ານເຮົາເນາະ ຊິມີແບບວ່າຄືຢ່າງເຮົາເວົ້າເນາະ, ແບບກາກໝູກະຈຽວເອງແບບຊີ້ນະ, ໄລ່ນ້ຳມັນອອກເອງ, ມັນກະຊິກອບໆ ແບບວ່າໃໝ່ໆ ສົດໆ ໃໝ່ໆ ພີ່ນ້ອງເນາະ. ຊີວິດໃນເມືອງໃຫຍ່ກະນີ້ແຫຼະພີ່ນ້ອງ ປະມານນີ້ເນາະ. ເຮົາກະມາໃຊ້ຊີວິດໃນປະເທດໄທພີ່ນ້ອງ, ມາຫາເງິນຫາທອງເນາະ, ມາຕາມຫາຄວາມຝັນພີ່ນ້ອງເນາະ. ກະມີຫຼາຍໆຄົນຫຼາຍໆຄູ່ນັ້ນແຫຼະພີ່ນ້ອງທີ່ດີ້ນລົນເນາະ. ໃນຍຸກສະໄໝນີ້ກະບໍ່ຫາກະບໍ່ໄດ້ເນາະ, ເພາະວ່າມັນເປັນຍຸກເງິນ, ບໍ່ມີເງິນກະຢູ່ບໍ່ໄດ້ພີ່ນ້ອງ. ກະເຮັດໃຫ້ຫຼາຍໆຄົນຫຼາຍໆຄູ່ກະດີ້ນລົນເຂົ້າມາທຳງານຢູ່ທີ່ປະເທດໄທເນາະ. ການທຳງານກະຊິປະມານນີ້ແຫຼະພີ່ນ້ອງເນາະ. ກະຜູ້ໃດມາທຳງານກະອັນດັບແລກກະເອົາຄວາມອົດທົນມາຫຼາຍໆເດີ, ມາສູ້ງານ ມາຫາເງິນແບບຊີ້ນະ. ກວ່າຊິໄດ້ເງິນກະບໍ່ແມ່ນງ່າຍເດ້, ຄືຢ່າງເຫັນນັ້ນແຫຼະພີ່ນ້ອງ. ກວ່າຊິໄດ້ເງິນແຕ່ລະບາດແຕ່ລະສະຕາງມັນກະບໍ່ແມ່ນງ່າຍ, ເພາະວ່າຊີວິດຄົນເຮົານີ້ ມັນບໍ່ໄດ້ເກີດມາແບບງ່າຍໆເດ້ພີ່ນ້ອງເນາະ. ນອກຈາກຄົນທີ່ເຂົາເຈົ້າມີແບບທຸກຢ່າງວ່າຊີ້ ເຂົາເຈົ້າຈຶ່ງແບບວ່າມີຊີວິດທີ່ສຸກສະບາຍເນາະ. ຄືເຮົານີ້ແບບວ່າບໍ່ໄດ້ມີແບບວ່າທຸກຢ່າງ ແລ້ວກະຫາດ້ວຍຕົນເອງແບບຊີ້ນະ, ແບບວ່າຫາເງິນຫາທອງກະຫາດ້ວຍຕົນເອງ, ບໍ່ໄດ້ແບບວ່າພໍ່ແມ່ບໍ່ໄດ້ມີພ້ອມໃຫ້ທຸກຢ່າງເນາະ. ແຕ່ວ່າເຮົາກໍເຊື່ອແຫຼະວ່າພໍ່ແມ່ທຸກຄົນກໍຢາກໃຫ້ມີໃຫ້ລູກທຸກຢ່າງແຫຼະ, ຢາກໃຫ້ລູກສຸກສະບາຍແຫຼະ. ແຕ່ວ່າມັນກະຕົ້ນທຶນຊີວິດຄົນເຮົາເນາະ, ຄອບຄົວແຕ່ລະຄົນມັນກະຊິບໍ່ຄືກັນເດ້ພີ່ນ້ອງເນາະ. ເພາະສະນັ້ນແຫຼະກະເຮົາຍັງມີເຫື່ອມີແຮງກະຫາເອງ, ຢາກໄດ້ຫຍັງກະເກັບເອົາພີ່ນ້ອງເນາະ, ຢາກໄດ້ຫຍັງກະຫາເອົາ, ສູ້ກັນໄປຫາກັນໄປ. ເຮົາເຊື່ອວ່າຫຼາຍໆຄົນມັນກະມີແດ່ເນາະ, ມັນກະເມື່ອຍທໍ້ ກໍເປັນທຳມະດາຂອງການທຳງານພີ່ນ້ອງເນາະ. ເພາະວ່າການທຳງານນີ້ມັນກໍຕ້ອງມີເມື່ອຍມີທໍ້ເນາະ, ແຕ່ເຮັດຈັ່ງໃດລະພີ່ນ້ອງ, ມັນແບບວ່າຄວາມຈົນມັນກໍບີບໃຫ້ເຮົາແບບວ່າຕ້ອງສູ້ເນາະ. ມັນບໍ່ໄດ້ມີແຕ່ເຮົາໃນໂລກໃບນີ້ເນາະ, ເຮົາຄິດວ່າຍັງມີຫຼາຍໆຄົນ ຍັງມີຄົນທີ່ເຂົາລຳບາກກວ່າເຮົາກໍມີເດ້ພີ່ນ້ອງເນາະ. ສ່ວນຫຼາຍເວລາເຮົາເມື່ອຍໆ ທໍ້ໆ ກັບການກັບງານແບບຊີ້ ເຮົາກໍຊິຄິດແບບນີ້ຕະຫຼອດແບບຊີ້ນະ. ເຮົາຄິດວ່າຍັງມີຄົນຫຼາຍໆຄົນທີ່ເຂົາລຳບາກຄືກັນກັບເຮົາ ແລ້ວກະຍັງມີຫຼາຍໆຄົນທີ່ເຂົາສູ້ຊີວິດຄືກັນກັບເຮົາແບບຊີ້ນະ. ເຮົາກໍເລີຍຄິດແບບ ມັນກະເປັນແບບພະລັງບວກໃຫ້ເຮົາອີກແບບໜຶ່ງໄດ໋ພີ່ນ້ອງເນາະ. ການແບບວ່າການຄິດນີ້ມັນກະເປັນສ່ວນສຳຄັນໄດ໋ພີ່ນ້ອງ, ມັນແບບ ມັນເຮັດໃຫ້ເຮົາແບບວ່າສູ້ຊີວິດແບບຊີ້ນະ. ຖ້າເຮົາຄິດແບບທໍ້ແທ້ ແບບເມື່ອຍ ແບບ ໂອ້ຍ ບໍ່ເອົາແລ້ວ ອີ່ຫຍັງກະບໍ່ເອົາແລ້ວ ບໍ່ເຮັດແລ້ວແບບຊີ້ ມັນກະ ພໍເຮົາກັບເມືອຢູ່ບ້ານ ມັນກະຢູ່ແບບເດີມໆ ຫັ້ນເນາະ, ມັນກະບໍ່ມີເງິນມີທອງ ມັນກະລຳບາກເນາະ, ແບບບໍ່ຮູ້ວ່າຊິແບບເຮັດຈັ່ງໃດ. ເວລາເງິນນີ້ມັນຈຳເປັນຊ່ວງທີ່ແບບວ່າເຮົາເຈັບເປັນອຸ່ນໆ ຫຼືວ່າແບບເຮົາບໍ່ສະບາຍ ເຮົາປ່ວຍ ຫຼືວ່າເຮົາຕ້ອງການມັນ ມັນຈຳເປັນທີ່ສຸດພີ່ນ້ອງເນາະ. ຖ້າແບບວ່າເຮົາບໍ່ເປັນຫຍັງ ເຮົາແບບ ຮ່າງກາຍສຸຂະພາບແຂງແຮງ ຫຼືວ່າເຮົາບໍ່ຢາກໄດ້ຫຍັງຈັກດີ້ເລີຍ ແບບມັນກໍບໍ່ໄດ້ຈຳເປັນຫຍັງກັບເຮົາແບບຊີ້ນະ. ແຕ່ພໍມັນແບບ ເຮົາແບບປ່ວຍມາແບບຊີ້ ບໍ່ສະບາຍມາເນາະ ແບບຕ້ອງການມັນແບບຊີ້ ມັນຊິຈຳເປັນທັນທີເລີຍພີ່ນ້ອງເນາະ. ເພາະສະນັ້ນແຫຼະ ກໍເຮົາກໍຕ້ອງແບບມີເກັບໄວ້ກໍດີທີ່ສຸດເນາະ ໃນຍຸກສະໄໝນີ້ແບບຊີ້ນະ. ຄືຢ່າງເຮົາເວົ້າເນາະວ່າ ຍຸກນີ້ມັນເປັນຍຸກເງິນນະພີ່ນ້ອງ ບໍ່ມີເງິນກະຢູ່ບໍ່ໄດ້ເນາະ. ເຮົາເອງເຮົາກະດີ້ນລົນເຂົ້າມາທຳງານຢູ່ເມືອງໄທແບບຊີ້ນະພີ່ນ້ອງ ຖ້າບໍ່ມາມັນກະບໍ່ໄດ້ ເພາະວ່າຕາມບ້ານນອກຕາມຊົນນະບົດແບບຊີ້ ມັນກະແທບຈະບໍ່ມີງານເຮັດໄດ້ເດ້ພີ່ນ້ອງ. ມັນແບບວ່າມັນຫາເງິນຍາກ ເອົາງ່າຍໆເນາະ ຫາກໍພໍແຕ່ໄດ້ຢູ່ໄດ້ກິນແບບຊີ້ນະເນາະ. ເພາະວ່າໃນຍຸກສະໄໝນີ້ເນາະ ມັນແບບ ມັນຢູ່ບໍ່ໄດ້ແຫຼະ ຊີວິດແບບດັ້ງເດີມເໝືອນພໍ່ເໝືອນແມ່ເຮົາແບບຊີ້ນະ. ສະໄໝເຮົາຍັງນ້ອຍ ແບບຕອນເຮົາຍັງນ້ອຍ ແບບວ່າຫາພໍໄດ້ຢູ່ໄດ້ກິນ ມັນກໍຢູ່ໄດ້ແລ້ວແບບຊີ້ນະ. ແຕ່ວ່າໃນປັດຈຸບັນນີ້ມັນບໍ່ເປັນແບບນັ້ນເດ້ພີ່ນ້ອງ. ຄືແບບວ່າໃນປັດຈຸບັນນີ້ມັນແບບບໍ່ໄດ້ແບບວ່າເປັນແບບເໝືອນສະໄໝເຮົາຍັງນ້ອຍຊີ້ນະ ຫາພໍໄດ້ຢູ່ໄດ້ກິນມັນກໍຢູ່ໄດ້. ແຕ່ວ່າໃນຍຸກສະໄໝນີ້ ຄຳວ່າຫາພໍໄດ້ຢູ່ໄດ້ກິນນີ້ ມັນບໍ່ສາມາດທີ່ຈະຕອບໂຈດກັບການໃຊ້ຊີວິດໄດ້ເນາະ. ເພາະວ່າໂລກທຸກມື້ນີ້ຄືແບບມັນເປັນໂລກແຂ່ງຂັນເດ້ພີ່ນ້ອງເນາະ. ມັນເປັນໂລກທີ່ແບບວ່າທຸກສິ່ງທຸກຢ່າງມັນລ້ວນໃຊ້ເງິນເນາະ. ເຮັດຫຍັງກໍແລ້ວແຕ່ ຖ້າບໍ່ມີເງິນມັນກໍເຮັດບໍ່ໄດ້ຊີ້ນະ. ກໍເລີຍເຮັດໃຫ້ເຮົາແບບຕ້ອງປັບປ່ຽນໄປຕາມຍຸກຕາມສະໄໝເນາະ. ແຕ່ຖາມວ່າເຮົາມັກແບບຊີວິດແບບດັ້ງເດີມບໍ່ ລຸ້ນແບບສະໄໝພໍ່ແມ່ເຮົາ ຫຼືວ່າຕອນເຮົາຍັງນ້ອຍ ເຮົາມັກແບບນັ້ນໃດ໋. ມັນແບບເປັນຊີວິດທີ່ແບບລຽບງ່າຍເດ້ພີ່ນ້ອງ ບໍ່ຕ້ອງດີ້ນລົນ ບໍ່ຕ້ອງຫຍັງແຂ່ງຂັນອີ່ຫຍັງມາກມາຍນະ. ແຕ່ວ່າເຮົາກໍຕ້ອງຍອມຮັບກ່ອນວ່າມັນເປັນໄປບໍ່ໄດ້ເນາະ ເພາະວ່າຍຸກສະໄໝ ຫຼືວ່າເວລາມັນກໍປ່ຽນໄປ ທຸກສິ່ງທຸກຢ່າງໃນໂລກໃບນີ້ມັນປ່ຽນໄປຫຼາຍພີ່ນ້ອງ. ເພາະສະນັ້ນແຫຼະ ເຮົາກໍຕ້ອງປັບໂຕໄປແບບວ່າຕາມຍຸກຕາມສະໄໝ. ຖ້າເຮົາບໍ່ປັບໂຕ ເຮົາກໍຢູ່ບໍ່ໄດ້. ຄວາມຄິດຄືກັນເນາະ ເຮົາກໍຕ້ອງປັບຄວາມຄິດຫັ້ນນະ. ເຮົາຊິຄິດວ່າ ເອີຍ ເຮົາກັບເມືອຢູ່ບ້ານເຮົາແບບມີພິກກິນພິກ ມີເກືອກິນເກືອ ແບບໃຊ້ຊີວິດແບບບ້ານໆ ມີກິນໜໍ່ມົງໜໍ່ໄມ້ແບບຊີ້ ມັນບໍ່ໄດ້ແລ້ວພີ່ນ້ອງເນາະ. ໃນຍຸກສະໄໝນີ້ຫັ້ນນະ ຄວາມຄິດນີ້ເຮົາກໍຕ້ອງຕັດອອກໄປແບບຊີ້ນະ. ໃນຍຸກສະໄໝນີ້ຕ້ອງມີເງິນເທົ່ານັ້ນເຖິງຈະຢູ່ໄດ້ເນາະ. ເຮົາກະມີຄວາມຄິດວ່າ ຖ້າເຮົາມີເງິນເກັບສັກກ້ອນໜຶ່ງແບບຊີ້ນະ ເມືອແບບຢູ່ບ້ານ ຕັ້ງໂຕຢູ່ບ້ານແບບຊີ້ນີ້ ມັນກະເປັນສິ່ງທີ່ດີໄດ໋ພີ່ນ້ອງເນາະ. ຖ້າເກີດວ່າມັນເປັນໄປໄດ້ໃນຄວາມຄິດເຮົາ ເຮົາກໍຄິດຢາກມີເງິນສັກກ້ອນໜຶ່ງ ແລ້ວກະບັ້ນປາຍຊີວິດຢາກເມືອໃຊ້ຊີວິດແບບການກະເສດແບບຊີ້ນະ. ເພາະວ່າຄົນບ້ານນອກຄືເຮົາແບບຊີ້ເນາະ ເຮົາກໍບໍ່ຮູ້ດອກວ່າຈັກຊິເຮັດຫຍັງແບບຊີ້ນະ. ຄືສິ່ງແລກທີ່ເຮົາຈະເຮັດກໍຄືແບບບັ້ນປາຍຊີວິດກໍຄືແບບຢູ່ແບບພໍພຽງ ຫຼືວ່າການໃຊ້ຊີວິດແບບວ່າຢູ່ແບບບ້ານໆນະ ແຕ່ວ່າຕ້ອງມີເງິນເກັບເດ້ພີ່ນ້ອງ ຈັກກ້ອນໜຶ່ງກໍຍັງດີແບບຊີ້ເນາະ. ປະມານນັ້ນພີ່ນ້ອງ ຕອນນີ້ເຮົາກະຈຽວແຄບໝູກະແລ້ວແລ້ວພີ່ນ້ອງ ນີ້ເສັດສິ້ນເປັນທີ່ຮຽບຮ້ອຍ ກະຊິປະມານນີ້ເນາະ. ອັນນີ້ເຮົາກະຈຽວໄລ່ນ້ຳມັນອອກ ພໍແບບເຮົາກໍໄປທອດອີກຄັ້ງໜຶ່ງພີ່ນ້ອງ ກ່ອນເຮົາຊິຂາຍນີ້ ມັນກໍຊິປະມານນີ້ເນາະ. ກ່ອນເຮົາຊິຂາຍ ເຮົາກໍໄປທອດອີກຄັ້ງໜຶ່ງພີ່ນ້ອງ ໄລ່ນ້ຳມັນອອກເປັນທີ່ຮຽບຮ້ອຍ. ນ້ຳມັນທີ່ເຫຼືອເຮົາກໍເອົາໄວ້ແບບ ເອົາໄວ້ທອດໄຂ່ ດາວໄຂ່ແບບຊີ້ນະ ເອົາໄວ້ແບບຜັດເຂົ້າແບບຊີ້ນະພີ່ນ້ອງ. ເພາະວ່ານ້ຳມັນໝູນີ້ມັນຫອມໆໃດ໋ ມັນມີປະໂຫຍດພ້ອມພີ່ນ້ອງ. ນີ້ປະມານນີ້ເນາະ ນ້ຳມັນທີ່ເຫຼືອເຮົາກະໄດ້ໃຊ້ປະໂຫຍດພີ່ນ້ອງ ບໍ່ຕ້ອງແບບໄປຊື້ນ້ຳມັນແບບວ່ານ້ຳມັນພືດນ້ຳມັນຫຍັງແບບຊີ້ນະ. ນ້ຳມັນໝູນີ້ກະແບບດີທີ່ສຸດແລ້ວພີ່ນ້ອງເນາະ. ປະມານນີ້ແຫຼະພີ່ນ້ອງເນາະ ຄລິບນີ້ກະບໍ່ມີຫຍັງຫຼາຍເນາະ. ມື້ນີ້ເຮົາກະມາຖ່າຍບັນຍາກາດໜຶ່ງວັນຂອງຊີວິດຂອງການທຳງານໃນເມືອງໃຫຍ່ປະເທດໄທນີ້ແລ້ວແຫຼະ. ໄວ້ພໍ້ກັນຄລິບໜ້າເດີພີ່ນ້ອງ. ຄລິບນີ້ໄປແລ້ວ ບາຍບາຍ ສະບາຍດີ ສະຫວັດດີຄັບຜົມ.